ສະບາຍດີ ສະບາຍດີ ເອັຟຊີເພື່ອນໆເນາະເຈົ້າ. ມື້ນີ້ກະມີງານຢູ່ວັດອີກແລ້ວພີ່ນ້ອງ, ມີງານຢູ່ວັດອີກແລ້ວ ເພິ່ນມາແຜ່ເຂົ້າ. ມື້ນີ້ກະເປັນມື້ແຜ່ເຂົ້າຢູ່ບ້ານ ວັດໃຫຍ່ຄັນທະເສນ ບ້ານນາໂພ. ມີອັນບຸນກອງເຂົ້າຢູ່ວັດໂດນອຸດົມ ວັດສີບຸນເຮືອງໂດນອຸດົມພຸ້ນແຫຼະ ເຂົ້າມາແຜ່ບ້ານໃຫຍ່ຄັນທະເສນເນາະເຈົ້າ. ຂ້ອຍກະຊິບໍ່ມີຫຍັງຕ້ອນຮັບຫຍັງຫຼາຍເນາະເຈົ້າ, ກະຊິໄປກຽມເອົາຫຍັງວ່າຊັ້ນ ໄປກຽມເອົາຜັກຍ່າງອ່າງຫຍ້າວ່າຊັ້ນ, ໄປຫາຜັກຍ່າງອ່າງຫຍ້າຢູ່ສວນພຸ້ນແລ້ວ ມາເຮັດແຈ່ວວ່າຊັ້ນ, ມາເຮັດແຈ່ວສູ່ສັດທານາວາດບ້ານພີ່ເມືອງນ້ອງເນາະເຈົ້າ. ເວົ້າແລ້ວກໍໄປກ່ອນເດີ. ເປັນຈັ່ງໃດ ຜັກຫອມນີ້ເນາະ ງາມດີຢູ່ເນາະ. ອັນເພິ່ນອະນຸບານຜັກນີ້ກໍງາມເນາະ. ໂອ້ ສວຍໆ ຜັກນີ້. ພໍແລ້ວ ບໍ່ຕ້ອງເອົາຫຼາຍອະ ຜັກນີ້ ເອົາຜັກລວມແດ່ເທາະ. ສ່ຳນັ້ນຫຼາຍແລ້ວ. ໂອ້ ຫຼາຍ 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 ຜັກເພິ່ນອອກຫຼາຍຄັກເນາະເຈົ້າ. ເພິ່ນດົກໄປອະນຸບານໄມ້ໄປເລື້ອຍໆ ຂາຍຕະຫຼອດວ່າຊັ້ນ. ນີ້ແມ່ນຫົວມັນ ມັນເຜົາບໍ ມັນແກວເນາະເຈົ້າ, ມັນແກວແດງເນາະເຈົ້າ. ໂອ້ ຫົວມັນແກວແດງກໍກຳລັງງາມເດ້. ເພິ່ນອະນຸບານໂຕນີ້ກໍກຳລັງຂຶ້ນ. ຜັກຫອມເພິ່ນ ຜັກຫອມລວມ ອັນກໍມີພຸ້ນ. ຜັກຫອມລວມກໍເພິ່ນປິດທຸກມື້ທຸກວັນເດ້. ຜັກຫອມບົວກໍພໍດີ ກຳລັງຂຽວ ກຳລັງຂຶ້ນງາມໆເນາະເຈົ້າ, ກຳລັງຂຽວ ກຳລັງຂຶ້ນ. ນີ້ຮອບບໍລິເວນສວນຂອງເພິ່ນເນາະເຈົ້າ, ຮອບບໍລິເວນສວນຂອງເພິ່ນກະມີກໍໜໍ່ໄມ້ໄຜ່ພຸ້ນນະ, ມີກໍໜໍ່ໄມ້ລ້ຽງນ້ອງເນາະເຈົ້າ. ຂ້ອຍກໍມາເອົາຊື້ຜັກນຳເພິ່ນນີ້ ກໍຊິໄປພຸ້ນແຫຼະພີ່ນ້ອງ, ໄປເຮັດກິນຢູ່ວັດຢູ່ວາພຸ້ນແຫຼະ, ຕ້ອນສັດທາຍາວາດເພິ່ນມານັ້ນ ມາແຜ່ເຂົ້າເນາະເຈົ້າ. ກໍມາອາໄສພໍ່ຕູ້ອັນນີ້ແລ້ວ, ພໍ່ຕູ້ອັນນີ້ລາວດຸລາວໝັ່ນ ລາວມີສວນຄົວວ່າຊັ້ນ. ສວນຄົວເພິ່ນໃຫຍ່ກວ້າງຂວາງ ມີຕະຫຼອດແລ້ງຕະຫຼອດຝົນວ່າຊັ້ນ. ເຄິ່ງກາງມີຜັກ ແລະ ທາງຂອກມີໜໍ່ໄມ້, ຕ້ອງການໜໍ່ໄມ້ກໍມາຫາເພິ່ນໄດ້ເນາະ. ພໍ່ໃຫຍ່ຊຸຍ ພໍ່ໃຫຍ່ຊຸຍ ພໍ່ໃຫຍ່ຊຸຍບ້ານນາໂພວ່າຊັ້ນ. ເພິ່ນນັ້ນກຳລັງປິດຜັກໃຫ້ຂ້ອຍຢູ່ວ່າຊັ້ນ. ຂ້ອຍກໍຊິເອົາໄປຕ້ອນສັດທາຍາວາດກິນເຂົ້າທ່ຽງພຸ້ນແຫຼະເນາະ. ກໍຊິປະມານນີ້ແລ້ວ ຂ້ອຍກໍໄດ້ ສັດທານາວາດເພິ່ນກໍຢູ່ວັດພຸ້ນລະ ຄືດັ່ງທີ່ເຄີຍເຫັນຜ່ານມາເນາະເຈົ້າ. ກໍກຳລັງເກັບເຂົ້າຢູ່ ໂບເຂົ້າຢູ່ວ່າຊັ້ນ ຕາມສັດທາເນາະເຈົ້າ. ອັນນີ້ຜັກນີ້ກໍບໍ່ແມ່ນມັນໜ້ອຍຍ້ອນຫຍັງເດ້ວ່າຊັ້ນ, ເພິ່ນຫຼົກໃຫ້ເລີຍພີ່ນ້ອງ. ຜັກບົວແບ້ງເພິ່ນຫຼົກໃຫ້ເລີຍ ໃຊ້ສະດວກສະບາຍເນາະເຈົ້າ. ເອົາ ອັນນີ້ກໍຊິກັບເມືອແລ້ວແຫຼະ, ໄດ້ພໍແລ້ວວ່າຊັ້ນ. ເຕັມຖົງບັກໃຫຍ່ໜຶ່ງ ເພິ່ນໃຫ້ລາຄາ 4000 ກີບ. ອັນນີ້ນະເຈົ້າ ຂອບອົກຂອບໃຈຫຼາຍໆເດີ ລຸງໃຫຍ່ໃຈດີ ອ້າຍໃຫຍ່ໃຈດີ. ກັບບ້ານກັບຊ່ອງບາດນີ້ ບາຍບາຍເນາະເພື່ອນໆເນາະ. ເຈີກັນຢູ່ທີ່ວັດພຸ້ນແຫຼະບາດນີ້ນາ, ໄປເຮັດກິນກັບຫຍັງກະເບິ່ງໄປພ້ອມໆກັນພຸ້ນແຫຼະເນາະເຈົ້າ. ອໍ ໜໍ່ໄມ້ກໍມີອີກເນາະເຈົ້າ.